ຕິໂຕ ພຸ້ນພີ່ນ້ອງເອີຍ ມາເອົາໄປຕຳບັກຫຸ່ງແດ່ພີ່ນ້ອງ. ດຽວຊິເປີດໃຫ້ເບິ່ງ ນີ້ເດ້ພີ່ນ້ອງເອີຍ ພຸ້ນ ອາໂທ້ ລາກມັນ ງາມຢູ່ພີ່ນ້ອງ ພໍໄດ້ກິນຢູ່. ສະບາຍດີ ສະຫວັດດີຄັບພີ່ນ້ອງຄັບເນາະ ມື້ນີ້ບ່າວເຈີ ບ່າວລາວໃຕ້ພີ່ນ້ອງ ເກັບພາບບັນຍາກາດສວນຜັກມາຝາກພີ່ຝາກນ້ອງເນາະ. ມື້ນີ້ ນີ້ ກຳລັງຫຼົກຜັກຊີພີ່ນ້ອງເອີຍ. ຮະ? ຜັກໝີ່ເປັນຈັ່ງໃດ? ຜັກໝີ່ຕອນນີ້ກໍແຫ້ງແລ້ງຫຼາຍພີ່ນ້ອງ ບໍ່ຄ່ອຍໄດ້ຫົດນ້ຳ ບໍ່ມີເວລາເນາະຊ່ວງນີ້ເນາະ. ນີ້ພີ່ນ້ອງ ບັນຍາກາດທາງຫຼັງ ຜັກສອກຜັກຊີ ມະເຂືອເທດພີ່ນ້ອງເອີຍ ຜັກບຸ້ງເນາະ ຫຼາຍສິ່ງຫຼາຍຢ່າງ. ເປັນກຳລັງໃຈແດ່ເດີພີ່ນ້ອງ ກົດໄລກົດແຊເນາະ ກົດຕິດຕາມບ່າວເຈີ ບ່າວລາວໃຕ້ພີ່ນ້ອງ. ປູກແບບ ເຂົາເອີ້ນວ່າຫຍັງວະ ປູກໃສ່ກ່ອງໂຟມ ປູກໃສ່ກ່ອງໂຟມກໍມີເດ້ພີ່ນ້ອງ ກຳລັງທົດລອງເນາະ ວ່າມັນຊິໄດ້ບໍ່ເນາະພີ່ນ້ອງເນາະ. ຂ້າງຫຼັງພຸ້ນ ຜັກສະຫຼັດ ນີ້ ຜັກສະຫຼັດພີ່ນ້ອງ. ເວລາວ່າງກະພາກັນມາຫຼົກຜັກເນາະພີ່ນ້ອງເນາະ. ນີ້ ເກັບຜັກໄປຂາຍ ຂາຍໃນຮ້ານນີ້ແຫຼະພີ່ນ້ອງ ບໍ່ໄດ້ສົ່ງຕະຫຼາດດອກ. ພໍໄດ້ຈຸນເຈືອ ລົດຄ່າໃຊ້ຈ່າຍໄປ ບໍ່ໜ້ອຍກໍຫຼາຍເນາະພີ່ນ້ອງເນາະ. ຕອນນີ້ກໍກຳລັງຫຼົກເນາະພີ່ນ້ອງເນາະ. ສວຍໆເດີ ຫຼົກກິນຍັງໄງເນາະ. ບັນຍາກາດດີຄັບພີ່ນ້ອງຄັບ. ໄດ້ຫຼາຍແລ້ວບໍ່? ຜັກຊີໄທເນາະພີ່ນ້ອງ ພາສາລາວເອີ້ນຜັກຫອມປ້ອມ. ໃສ່ເບິ່ງຕົ້ນມັນເນາະ ມີແຕ່ຫຍ້າເນາະ. ຮັກສາບໍ່ໄດ້ ຫົດນ້ຳບໍ່ພຽງພໍ. ນີ້ຊິເປັນຜັກສະຫຼັດພີ່ນ້ອງເອີຍ. ໂອ້ໂຫ ຫ່ຽວແຫ້ງໄປເບິດເດີ. ເຂືອເທດ ເຂືອເທດກໍພໍໄດ້ກິນຢູ່. ຝັ່ງນີ້ກໍຊິເປັນມະເຂືອເທດຄືກັນພີ່ນ້ອງເອີຍ. ນີ້ ຫຼາຍຢູ່ພີ່ນ້ອງ. ໂອ້ຍ ໝາກມັນພຸ້ນນະ ປາດຕິໂທ ພຸ້ນພີ່ນ້ອງເອີຍ. ມາເອົາໄປຕຳບັກຫຸ່ງແດ່ພີ່ນ້ອງ. ນີ້ ຜັກຊີຄືກັນເນາະ. ໂອ້ຍ ຫຍ້າຂຶ້ນເຕັມເບິດ. ເຂືອກໍເປັນຫຼາຍຢູ່ພີ່ນ້ອງເນາະ. ແຮງງານລາວຢູ່ໄທພີ່ນ້ອງເອີຍ ອາໄສເວລາວ່າງມາປູກຜັກ. ນີ້ກໍເປັນຜັກບົ້ງເນາະພີ່ນ້ອງເນາະ ຜັກບົ້ງຈີນ. ເຂົ້າໂພດ ຫຼາຍສິ່ງຫຼາຍຢ່າງ. ດຽວຊິພາຍ່າງໄປເບິ່ງຜັກທີ່ເຮົາປູກໃສ່ກ່ອງໂຟມເນາະພີ່ນ້ອງເນາະ ວ່າມັນຊິເປັນຄືເຂົາເຮັດບໍ່. ບ່າວເຈີກະໄດ້ເບິ່ງໃນຢູທູບ ວິທີການມັນ. ທາງນີ້ກໍຊິເປັນມະເຂືອເທດ. ເອີຍ ມັນມາສຸກຫຼາຍຢູ່ແລ້ວນີ້ຮະ ພຸ້ນນະ. ໂອ້ ວັນຈັນ ໄມ່ໃຊ່ວັນສຸກ. ທີມງານເຮົາ ໜ່ວຍກ້າຕາຍ. ໄປ ໄປເບິ່ງຜັກໃນກ່ອງໂຟມ. ບໍ່ໄດ້ຄ່ອຍຖ່າຍຄລິບສວນຜັກລົງປານໃດຊ່ວງນີ້ພີ່ນ້ອງເອີຍ. ເປັນກຳລັງໃຈແດ່ເດີ ກົດໄລກົດແຊເນາະ ກົດຕິດຕາມ. ຜູ້ລະໄລພີ່ນ້ອງເອີຍ ຜູ້ລະວິວ. ນີ້ ອັນນີ້ກໍກຳລັງປູກໃໝ່ເນາະ. ນີ້ຊິເປັນສະລະແໜ່ພີ່ນ້ອງ ຖ້າເກີດແບບມັນໃຫຍ່ຂຶ້ນ ມັນຊິເຕັມເບິດເລີຍແຖວນີ້. ຕອນນີ້ກຳລັງປູກໃໝ່ເນາະ. ມາເບິ່ງທີ່ຜັກຫອມ ນີ້ ຕົວນີ້ປູກໄດ້ຫຼາຍວັນແລ້ວພີ່ນ້ອງເດີ. ເບິ່ງຮາກມັນເນາະ ເບິ່ງຮາກມັນ. ນີ້ພີ່ນ້ອງເອີຍ ລາກມັນນີ້ ຜັກຫອມຄືກັນນີ້ເນາະ. ນີ້ລາກມັນ ທາງໃນນີ້ກໍຊິເປັນນ້ຳເດີພີ່ນ້ອງເອີຍ ນ້ຳປຸຍ. ດຽວຊິເປີດໃຫ້ເບິ່ງ ນີ້ເດ້ພີ່ນ້ອງເອີຍ. ໂອ້ ໂທ້ ລາກມັນງາມຢູ່ພີ່ນ້ອງ ພໍໄດ້ກິນຢູ່. ປິດໄວ້ດີໆ ນີ້ພີ່ນ້ອງເອີຍ. ອັນກໍຄືກັນໄວ້ເນາະ. ໄປທາງໃດກໍຊິເປັນກະເພົາເນາະພີ່ນ້ອງ ເປັນແຖວຢູ່. ຜັກກະເພົາ ມາທາງພີ້ກໍຊິເປັນໝາກຫຸ່ງ. ນີ້ພີ່ນ້ອງ ໝາກຫຸ່ງເນາະ. ນີ້ພີ່ນ້ອງ ກຳລັງຕຽມໄວ້ນີ້ ຕັກນ້ຳໃສ່ຊື່ໆນີ້ບໍ? ນ້ຳປຸຍຊື່ໆເນາະພີ່ນ້ອງເນາະ. ນີ້ກໍປະມານນີ້ເນາະພີ່ນ້ອງເນາະ ທີ່ເຮົາເຮັດເນາະ ກະພໍໄດ້ກິນຢູ່ພີ່ນ້ອງເອີຍ. ນີ້ເນາະທຸກຄົນເນາະ ຄືສິ່ງທີ່ເຮົາປູກເຮົາສ້າງຂຶ້ນມາເນາະ. ນີ້ເປັນປະໂຫຍດຫຼາຍພີ່ນ້ອງເອີຍ ທາງຫຼັງນີ້. ຈຸດປະສົງກໍແມ່ນເພື່ອລົດຄ່າໃຊ້ຈ່າຍເນາະທຸກຄົນເນາະ. ລົດຄ່າໃຊ້ຈ່າຍ ບໍ່ໜ້ອຍກໍຫຼາຍເນາະພີ່ນ້ອງ ພໍໄດ້ກິນໄປຢູ່. ບາງຄົນກໍຊິວ່າ ເຮັດເມື່ອຍຊື່ໆເນາະ ແຕ່ມັນໄດ້ຮັບຜົນຜະລິດໃດ໋. ມັນໄດ້ຮັບຜົນຜະລິດ ມັນໄດ້ກິນແບບເຫຼືອກິນກໍຂາຍ. ຂາຍກໍບໍ່ແມ່ນວ່າຊິໄປຂາຍຕະຫຼາດດອກ. ຂາຍແບບຕົວໃດທີ່ຮ້ານໃຊ້ກໍເອົາໄປເນາະ ກໍຊ່ອຍໄດ້ບໍ່ຫຼາຍເນາະ ແຕ່ມັນກະໄດ້ຊ່ອຍ. ນີ້ພີ່ນ້ອງ ລົກຜັກຊີມື້ນີ້ພີ່ນ້ອງເອີຍ. ອາກາດກໍຮ້ອນໆ ພີ່ນ້ອງ ຖ້າບໍ່ໄດ້ຫົດມື້ໜຶ່ງນີ້ແຫ້ງເບິດເລີຍ. ຂີ້ດິນຂາວໂລດ ບໍ່ໄດ້ຫົດມື້ໜຶ່ງ. ນີ້ ທີມງານເຮົາກໍກຳລັງລົກຢູ່ເນາະ. ໄດ້ຫຼາຍແລ້ວບໍ່? ໄດ້ຫຼາຍແລ້ວ. ພໍແລ້ວບໍ່ຫະ? ບໍ່ ບໍ່ທັນພໍເພິ່ນວ່າ. ນີ້ແຫຼະພີ່ນ້ອງເອີຍ ຄືສິ່ງທີ່ເຮົາສ້າງຂຶ້ນມາເນາະ. ອູ້ ໃຊ້ເວລາຫຼາຍເດືອນເດ້ພີ່ນ້ອງ ກວ່າຊິໄດ້ສ່ຳນີ້ເນາະ. ກະທຸ່ມເທຢູ່ເນາະ ເຫື່ອແຮງກໍຫຼາຍມາເຮັດ. ແຕ່ວ່າບັກເຂືອເທດນີ້ເປັນຫຼາຍແຮງພີ່ນ້ອງ ພໍໄດ້ກິນຢູ່. ຜູ້ໃດສົນໃຈກໍເອົາມາຕຳເດີ ເອົາໄປຕຳບັກຫຸ່ງ ມາເອົາໂລດເນາະ. ຢູ່ພີ້ຢູ່ໄທພີ້ມາເອົາໂລດ. ສະເພາະແຕ່ຄົນລາວເດີ. ເອົາລະເນາະພີ່ນ້ອງເນາະ ຈັ່ງໃດກະຂໍຂອບມຸກຂອບໃຈເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບເນາະພີ່ນ້ອງເນາະ. ຈັ່ງໃດກະຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເຈີໃນການຖ່າຍຄລິບນີ້ເດີພີ່ນ້ອງ. ສະບາຍດີ ສະຫວັດດີຄັບ.